ບົດຮຽນບົດທີ 1 ສາມາດສະຫຼຸບໄດ້ດັ່ງນີ້: ລະບົບສັງຄົມນິຍົມ ແລະ ຂະບວນການປົດປ່ອຍຊາດ. ບົດຮຽນນີ້ໄດ້ແບ່ງອອກເປັນສາມໄລຍະຕົ້ນຕໍຄື: 1. ການສ້າງຕັ້ງ ແລະ ການຂະຫຍາຍຕົວຂອງລະບົບສັງຄົມນິຍົມ 1945 ເຖິງ 1970. ການຂະຫຍາຍຕົວ. ພາຍຫຼັງສົງຄາມໂລກຄັ້ງທີ 2, ສັງຄົມນິຍົມໄດ້ຂະຫຍາຍຕົວຈາກປະເທດດຽວ ກາຍເປັນລະບົບໂລກ, ໂດຍມີຫຼາຍປະເທດເຂົ້າຮ່ວມ, ຊຶ່ງກວມເອົາປະຊາກອນປະມານໜຶ່ງສ່ວນສາມຂອງໂລກ. ການພັດທະນາ. ບັນດາປະເທດສັງຄົມນິຍົມໄດ້ຟື້ນຟູ ແລະ ພັດທະນາເສດຖະກິດຜ່ານແຜນການ 5 ປີຢ່າງມີຜົນສຳເລັດ. ມີຄວາມກ້າວໜ້າທາງດ້ານວິທະຍາສາດເຕັກນິກສູງ, ໂດຍສະເພາະແມ່ນການບຸກເບີກອາວະກາດ, ເຊັ່ນ ການສົ່ງດາວທຽມສະປຸດນິກ 1 ໃນປີ 1957 ແລະ ການສົ່ງມະນຸດຂຶ້ນອາວະກາດຄັ້ງທຳອິດໂດຍ ຢູຣິ ກາກາລິນ ໃນປີ 1961. 2. ຂະບວນການປົດປ່ອຍຊາດ ແລະ ການພັງທະລາຍຂອງລະບົບລ່າເມືອງຂຶ້ນ. ການເຕີບໃຫຍ່ຂອງລະບົບສັງຄົມນິຍົມໄດ້ເປັນບ່ອນອີງ ແລະ ໃຫ້ການສະໜັບສະໜູນແກ່ຂະບວນການປົດປ່ອຍຊາດໃນທົ່ວໂລກ. ຂະບວນການຕໍ່ສູ້ເພື່ອເອກະລາດໄດ້ເກີດຂຶ້ນຢ່າງແຂງແຮງໃນທະວີບອາຊີ, ອາຟຣິກາ ແລະ ອາເມລິກາລາຕິນ, ເຮັດໃຫ້ລະບົບລ່າເມືອງຂຶ້ນແບບເກົ່າພັງທະລາຍລົງ ແລະ ເກີດມີຫຼາຍປະເທດໄດ້ຮັບເອກະລາດ ເຊັ່ນ ຫວຽດນາມ, ອິນໂດເນເຊຍ ແລະ ອື່ນໆ. 3. ວິກິດການ ແລະ ການລົ້ມສະຫຼາຍຂອງລະບົບສັງຄົມນິຍົມໃນ 1970 ເຖິງ 1990. ສາເຫດ. ໃນຊຸມປີ 1970 ເຖິງ 1980 ລະບົບສັງຄົມນິຍົມເລີ່ມປະສົບກັບວິກິດການ ເນື່ອງຈາກການພັດທະນາເສດຖະກິດສັງຄົມມີຄວາມຊັກຊ້າ, ລະບົບຄຸ້ມຄອງລວມສູນເກີນໄປ ແລະ ຂາດການປັບຕົວທາງດ້ານເຕັກໂນໂລຊີ. ການປະຕິຮູບທີ່ລົ້ມເຫຼວ. ທ່ານ ມິຄາອິນ ກໍບາຊອບ ໄດ້ພະຍາຍາມປະຕິຮູບຜ່ານນະໂຍບາຍເປເຣສຕຣອຍກາ ແລະ ກຣາສນອສ, ແຕ່ບໍ່ປະສົບຜົນສຳເລັດ. ກົງກັນຂ້າມ, ມັນໄດ້ສ້າງຄວາມສັບສົນ ແລະ ຄວາມຂັດແຍ່ງພາຍໃນຫຼາຍຂຶ້ນ. ຈຸດຈົບ. ວິກິດການດັ່ງກ່າວໄດ້ນຳໄປສູ່ການລົ້ມສະຫຼາຍຂອງລະບົບສັງຄົມນິຍົມໃນສະຫະພາບໂຊວຽດ ແລະ ບັນດາປະເທດເອີຣົບຕາເວັນອອກ ໃນຊ່ວງປີ 1989 ເຖິງ 1991, ຊຶ່ງເປັນການສິ້ນສຸດຂອງລະບົບສັງຄົມນິຍົມໃນຮູບແບບເດີມ.